ແມ່ຍິງລາວອີກຄົນໜຶ່ງຢູ່ແຂວງຫຼວງນ້ຳທາ ຖືກຕົວະຍົວະໄປຈີນ. ມະນີຈັນລາຍງານ. ແມ່ຍິງລາວອີກຄົນໜຶ່ງໃນແຂວງຫຼວງນ້ຳທາ ທີ່ຕິດກັບຊາຍແດນຈີນ ຖືກຜູ້ຊາຍຈີນຕົວະຍົວະຫຼອກລວງໄປຈີນ, ອັນເຮັດໃຫ້ຈຳນວນແມ່ຍິງລາວທີ່ເຄາະຮ້າຍຕົກເປັນເຫຍື່ອການຄ້າມະນຸດແລ້ວເຈັດຄົນໃນປີນີ້, ຕາມຄຳເວົ້າຂອງເຈົ້າໜ້າທີ່ກ່ຽວຂ້ອງນາງໜຶ່ງ. ເຈົ້າ ມື້ວານນີ້ເຂົາກໍມາແຈ້ງເດ້ ອັນນີ້ກໍຕົວະໄປຫັ້ນແຫຼະ. ເຈົ້າ ພໍ່ແມ່ເຂົາເຈົ້າມາແຈ້ງ ຜູ້ບ່າວຈີນຫັ້ນແຫຼະມາຕົວະໄປນະ ຢູ່ອັນບ້ານນ້ຳແງນຫັ້ນແຫຼະ ຢູ່ແຂວງນີ້ແຫຼະ. ຍານາງກ່າວຕໍ່ໄປວ່າ ຜູ້ເຄາະຮ້າຍຄົນນີ້ເປັນຊົນເຜົ່າມົ້ງ ໄວ 24 ປີ, ບໍ່ໄດ້ເຂົ້າໂຮງຮຽນ, ບໍ່ໄດ້ມີວຽກເຮັດຢູ່ພາຍໃນແຂວງ, ຊຶ່ງກໍຄືກັນກັບຜູ້ເຄາະຮ້າຍຄົນອື່ນໆກ່ອນນັ້ນ. ຜູ້ຊາຍຈີນທີ່ເຂົ້າມາຕົວະຍົວະໄປນັ້ນ ບາງຄົນກໍມາເຮັດວຽກນຳບໍລິສັດຈີນ, ມີບໍລິສັດຈີນຮັບປະກັນ, ບາງຄົນກໍເຂົ້າມາແບບຖືກຕ້ອງ ແລະ ບໍ່ຖືກຕ້ອງກໍມີ, ແລ້ວກໍຕົວະວ່າຈະພາໄປຫຼິ້ນໄປທ່ຽວ ແລະ ພາໄປເລີຍ, ບໍ່ໄດ້ຍິນຂ່າວຄາວອີກ. ບໍ່ໄດ້ຂ່າວເລີຍ. ມີແຕ່ວ່າໂທມາບອກໝູ່ ແລ້ວກໍມີແຕ່ໄຫ້ເລີຍ ແລ້ວກໍຜູ້ບ່າວຈີນຫັ້ນບໍ່ໃຫ້ໂທ ຊັ້ນແທ້. ອັນແຈ້ງມື້ວານຫັ້ນນະ ແມ່ນວ່າແຈ້ງຊີວິດຫັ້ນເນາະ. ຜູ້ບ່າວຫັ້ນມາສາມຄົນ ແບບມາລຶ້ງເຄີຍລູກສາວຫັ້ນເນາະ. ແລ້ວກໍຕິດຕໍ່ວ່າຊິພາໄປເຮັດວຽກ ໄປເຮັດວຽກຢູ່ພຸ້ນແຫຼະ ປະເທດເຂົາແຫຼະ. ແລ້ວລູກສາວບໍ່ໄປ ແລ້ວກໍຜູ້ບ່າວຈີນຫັ້ນກັບປະເທດເນາະ ໄດ້ສີ່ຫ້າມື້ ແລ້ວກໍລູກສາວໄປຊອກເຮັດວຽກ ພໍ່ແມ່ບອກໃຫ້ໄປຊອກເຮັດວຽກຢູ່ບໍ່ແກ້ວ ໄປເຮັດອັນກຳມະກອນແຫຼະ ສວນກ້ວຍຫັ້ນແຫຼະ. ລູກສາວຫັ້ນໄດ້ເຮັດວຽກໄດ້ 10 ປາຍມື້ຕິ ແລ້ວກໍໂທມາຫາພໍ່ແມ່ ວ່າຈະກັບບ້ານ ວັນທີ 25 ເດືອນ 11 ຈະກັບບ້ານ. ພໍ່ແມ່ກໍຖ້າຢູ່ບ້ານນັ້ນແຫຼະ ບໍ່ເຫັນມາ. ເມື່ອບໍ່ເຫັນລູກສາວກັບມາ, ຜູ້ເປັນພໍ່ແມ່ກໍເປັນຫ່ວງ, ຈຶ່ງໄປແຈ້ງໃຫ້ທາງການກ່ຽວຂ້ອງຊ່ວຍຕິດຕາມ ເມື່ອວັນທີ 9 ທັນວາ 2014. ຕໍ່ມາ, ນາງຜູ້ເຄາະຮ້າຍກໍໄດ້ໂທລະສັບມາບອກກັບໝູ່ຂອງນາງ ພ້ອມທັງຮ້ອງໄຫ້ວ່າ ດຽວນີ້ນາງຢູ່ຈີນ. ເວົ້າບໍ່ທັນສຸດຄວາມ, ປາກົດວ່າຜູ້ບ່າວຈີນດຶງເອົາໂທລະສັບ ແລ້ວກໍມິດໄປເລີຍ, ບໍ່ຮູ້ວ່າເປັນຕາຍຮ້າຍດີແນວໃດ. ແມ່ຍິງລາວເຈັດຄົນໃນແຂວງຫຼວງນ້ຳທາ ທີ່ຖືກຫຼອກລວງໄປຈີນໃນປີນີ້ ຖືວ່າຫຼຸດລົງ ຫາກທຽບໃສ່ປີກາຍທີ່ມີເຖິງ 10 ກວ່າຄົນ. ແມ່ຍິງລາວທີ່ເຄາະຮ້າຍຖືກເຈົ້າໜ້າທີ່ຈີນຊ່ວຍກັບຄືນມາໄດ້ນັ້ນ, ເຈົ້າໜ້າທີ່ລາວວ່າມີຈຳນວນໜ້ອຍລົງ. ມະນີຈັນ RFA ລາຍງານຈາກບາງກອກ. ເຂື່ອນໄຟຟ້ານ້ຳໄພເລີ່ມມີການກໍ່ສ້າງແລ້ວ ແລະ ຈະມີທີ່ດິນນາຂອງປະຊາຊົນບາງສ່ວນໄດ້ຮັບຜົນກະທົບ. ເຈົ້າໜ້າທີ່ພະລັງງານ ແລະ ບໍ່ແຮ່ເປີດເຜີຍວ່າ ປັດຈຸບັນໂຄງການເຂື່ອນໄຟຟ້ານ້ຳໄພແຂວງວຽງຈັນ ໄດ້ເລີ່ມກໍ່ສ້າງຢ່າງເປັນທາງການແລ້ວ ຫຼັງຈາກທີ່ມີການເຊັນສັນຍາໄປແຕ່ຕົ້ນປີ 2014 ດັ່ງທ່ານກ່າວວ່າ. ເຂື່ອນນ້ຳໄພ ນ້ຳໄພເມືອງວັງວຽງ ໂຕນີ້ກໍຄືເຂົາເຈົ້າເຊັນອັນ MOU ກັນແລ້ວເດ້ນີ້ ແຕ່ວ່າຊິແມ່ນຂັ້ນຕອນໃດ ຍັງບໍ່ທັນຊາບລະອຽດເນາະ ເຂົາຊິເວົ້າເນາະ. ອີງຕາມການລາຍງານຂອງເຈົ້າໜ້າທີ່, ການກໍ່ສ້າງເລີ່ມແຕ່ເດືອນພຶດສະຈິກາປີ 2014 ແລະ ຈະມີທີ່ດິນກະສິກຳບາງສ່ວນຂອງປະຊາຊົນຖືກໂຄງການກວມເອົາ. ເຂື່ອນດັ່ງກ່າວມີກຳລັງການຜະລິດ 2.5 ເມກາວັດ, ຕັ້ງຢູ່ເຂດບ້ານນາແຍ ເມືອງວັງວຽງ ແຂວງວຽງຈັນ, ພາຍໃຕ້ບົດບັນທຶກຊ່ວຍຈຳລະຫວ່າງທາງການລາວກັບບໍລິສັດບົວທອງນ້ຳໄພພາວເວີຈຳກັດ ແລະ ໂຄງການດັ່ງກ່າວແມ່ນໃຊ້ຈ່າຍງົບປະມານເກືອບ 6 ລ້ານໂດລາສະຫະລັດ. ອີງຕາມການບອກເລົ່າຂອງຊາວບ້ານ, ປະຊາຊົນສ່ວນຫຼາຍບໍ່ຮູ້ຂໍ້ມູນກ່ຽວກັບໂຄງການກໍ່ສ້າງເຂື່ອນແຫ່ງນີ້, ຮູ້ພຽງແຕ່ວ່າ ປັດຈຸບັນ ພະນັກງານຂອງບໍລິສັດເຂົ້າມາເຮັດວຽກຢູ່ໃນພື້ນທີ່ບ້ານ, ເຊິ່ງປະຊາຊົນສ່ວນຫຼາຍກໍເຂົ້າໃຈວ່າ ບໍລິສັດມາເຊົ່າທີ່ດິນກັບລັດເພື່ອເຮັດວຽກບາງຢ່າງ, ແຕ່ບໍ່ຮູ້ວ່າເປັນໂຄງການກໍ່ສ້າງເຂື່ອນ ແລະ ຍັງບໍ່ຮູ້ວ່າເຂົາເຈົ້າຈະໄດ້ຮັບຄ່າຊົດເຊີຍທີ່ດິນຫຼືບໍ່. ໃນສົກປີ 2013-2014 ແຂວງເຊກອງພະຍາຍາມສົ່ງເສີມວຽກງານລົບລ້າງຄວາມທຸກຍາກຢູ່ເມືອງລະມາມ, ແຕ່ກໍຍັງມີ 900 ກວ່າຄອບຄົວໃນຈຳນວນທັງໝົດ 6,600 ກວ່າຄອບຄົວຍັງທຸກຍາກຢູ່. ດັ່ງຊາວບ້ານຜູ້ໜຶ່ງເວົ້າວ່າ. ອັນນັ້ນຍັງຄອບຄົວທຸກຍາກ ຍັງເຫຼືອ ຍັງຢູ່ບ່ອນຫ່າງໄກສອກຫຼີກ ຢູ່ນຳໄຮ່ນຳນາ ແລ້ວຕາຂ່າຍໄປບໍ່ຮອດຫັ້ນນະ. ໂອ້ ນ້ຳສະອາດຫັ້ນຖືວ່າກະຍັງແບບຢູ່ໃນໄຮ່ໃນນາຫັ້ນແຫຼະ ແບບວ່າຕາຂ່າຍນ້ຳປະປາໄປບໍ່ຮອດຫັ້ນນະ. ທ່ານເວົ້າວ່າ ບ້ານຢູ່ໃກ້ຕົວເມືອງ ກໍຈະໄດ້ຮັບການພັດທະນາຫຼາຍດ້ານ ທັງໄຟຟ້າ, ນ້ຳສະອາດ, ທາງປູຢາງ, ໂຮງຮຽນປະຖົມ ແລະ ສຸກສາລາ. ແຕ່ສຳລັບເຂດພູດອຍ ຫຼື ເຂດຫ່າງໄກສອກຫຼີກນັ້ນ ຍັງມີຫຼາຍບ້ານທຸກຍາກ. ການສຳຫຼວດພົບວ່າ ມີບ້ານທຸກຍາກຢູ່ 11 ບ້ານ ຫຼື 25% ຂອງຈຳນວນບ້ານທັງໝົດ ທີ່ມີ 44 ບ້ານໃນເມືອງລະມາມນັ້ນ. ສິ່ງສຳຄັນທີ່ປະຊາຊົນຢາກໃຫ້ທາງການຊ່ວຍເຫຼືອກ່ອນໝູ່ ແມ່ນການພັດທະນາໂຄງລ່າງ, ການຫຼຸດອັດຕາດອກເບ້ຍເງິນກູ້ສຳລັບຊາວກະສິກອນ ແລະ ການສ້າງສຸກສາລາໃຫ້ທຸກບ້ານ ຍ້ອນວ່າມັນເປັນພື້ນຖານສຳຄັນໃນການພັດທະນາທີ່ຍືນຍົງ. ອົງການພັດທະນາຊົນນະບົດ ແລະ ລົບລ້າງຄວາມທຸກຍາກແຂວງນີ້ເປີດເຜີຍວ່າ ແຜນການລົບລ້າງຄວາມທຸກຍາກສຳລັບເມືອງລະມາມນັ້ນ ຕັ້ງເປົ້າໝາຍເອົາໄວ້ວ່າ ພາຍໃນສົກປີ 2014-2015 ນີ້ ຕ້ອງຫຼຸດຈຳນວນຄອບຄົວທຸກຍາກໃຫ້ຕ່ຳກວ່າ 10%. ສາທາລະນະສຸກລາວ ແລະ ອົງການຈັດຕັ້ງສາກົນ ຮ່ວມມືປຶກສາຫາລືກັນດ້ານວຽກງານກັນພະຍາດ ແລະ ນ້ຳສະອາດ. ເຈົ້າໜ້າທີ່ສາທາລະນະສຸກລາວ ຮ່ວມກັບອົງການຈັດຕັ້ງສາກົນ ໄດ້ປຶກສາຫາລືກັນໃນວັນທີ 10 ທັນວາ ຢູ່ນະຄອນຫຼວງວຽງຈັນ ກ່ຽວກັບບັນຫານ້ຳສະອາດ ແລະ ວຽກງານອະນາໄມກັນພະຍາດຢູ່ເຂດຊົນນະບົດ. ອົງການຢູນິເຊັບປະຈຳລາວ ແລະ ເຈົ້າໜ້າທີ່ຈາກກະຊວງສາທາລະນະສຸກຂອງລາວ ໄດ້ມີການແລກປ່ຽນຄວາມຄິດເຫັນ ແລະ ປະສົບການ ເພື່ອສະໜັບສະໜູນໃຫ້ປະຊາຊົນນຳໃຊ້ນ້ຳສະອາດ, ຮູ້ຈັກຮັກສາອະນາໄມ ແລະ ການປ້ອງກັນພະຍາດ. ນອກຈາກນີ້, ທີ່ປະຊຸມຍັງໄດ້ວາງແຜນປະຈຳປີ 2015 ນຳອີກ, ໂດຍຈະເລັງໃສ່ການປະຕິບັດໂຄງການ ແລະ ຜົນໄດ້ຮັບທີ່ສຳຄັນ ເພື່ອເປັນບ່ອນອີງ ແລະ ເປັນຕົວແບບໃນແຜນກິດຈະກຳໃນປີ 2015-2016, ອີງຕາມການລາຍງານຂອງໜັງສືພິມວຽງຈັນທາມສ໌ຂອງລາວ. ຮອງຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ດຣ. ໄກສອນ ຈຸນລະມະນີ ກ່າວວ່າ ບັນຫາກໍຄືເລື່ອງນ້ຳສະອາດ, ວຽກງານອະນາໄມ ແລະ ການສົ່ງເສີມສຸຂະພາບຂອງປະຊາຊົນຢູ່ເຂດຊົນນະບົດໃນປະເທດລາວ. ນອກຈາກກະຊວງສາທາລະນະສຸກແລ້ວ, ຈຳເປັນຢ່າງຍິ່ງຈະຕ້ອງມີການຮ່ວມມືຈາກພາກສ່ວນອື່ນໆ ເຊັ່ນ ກະຊວງສຶກສາທິການ ແລະ ກິລາ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ກະຊວງໂຍທາທິການ ແລະ ຂົນສົ່ງ. ບັນຫາສຳຄັນອັນໜຶ່ງທີ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 7 ຂອງ ສປປ ລາວ ສຸມໃສ່ຄົ້ນຄວ້າພິຈາລະນາໃນມື້ທຳອິດ ແລະ ມື້ທີສອງນັ້ນ ແມ່ນວຽກງານແຮງງານ ອັນລວມທັງການພັດທະນາສີມືແຮງງານ, ການຂາດແຄນແຮງງານ ແລະ ມາດຕະການການຄຸ້ມຄອງແຮງງານພາຍໃນ ແລະ ຕ່າງປະເທດ ຊຶ່ງເປັນບັນຫາຫຍຸ້ງຍາກສັບສົນສຳລັບທາງການລາວ ເພື່ອບັນລຸເປົ້າໝາຍສະຫັດສະວັດໜຶ່ງ ທີ່ແນໃສ່ການຫຼຸດຜ່ອນຄວາມທຸກຍາກຂອງປະຊາຊົນ. ຕໍ່ບັນຫາທີ່ວ່ານີ້ ດຣ. ຄຳມະນີ ອິນທິລາດ ສະມາຊິກສະພາແຫ່ງຊາດເຂດ 13 ແຂວງສະຫວັນນະເຂດ ໃຫ້ສຳພາດສື່ມວນຊົນລາວໃນມື້ທີສອງຂອງກອງປະຊຸມວ່າ ເປັນຫ່ວງນຳແຮງງານລາວຫຼາຍ ເພາະວ່າມາເຖິງຂະນະນີ້ ລັດຖະບານກໍຍັງບໍ່ທັນໄດ້ສຳຫຼວດຄືນວ່າ ສປປ ລາວ ມີແຮງງານຈຳນວນເທົ່າໃດກັນແທ້ ທີ່ຈະໃຊ້ເຂົ້າໃນການຜະລິດສະບຽງອາຫານ. ຂ້າພະເຈົ້າເປັນຫ່ວງນຳແມ່ນເລື່ອງແຮງງານທີ່ຈະເຮັດ ເພາະວ່າແຮງງານນີ້ເຮົາຍັງບໍ່ທັນໄດ້ສຳຫຼວດຄືນວ່າ ແຮງງານຂອງປະເທດເຮົານີ້ມີຫຼາຍປານໃດທີ່ຈະນຳໃຊ້ເຂົ້າຢູ່ໃນການຜະລິດສະບຽງອາຫານນີ້ ໃຫ້ມັນໄດ້ມາດຕະຖານ. ທ່ານວ່າ ຢູ່ຕ່າງປະເທດ ເຂົາເຈົ້າເກັບກຳໄດ້ຮອດວ່າ ແຮງງານນີ້ອາຍຸຂັ້ນ 50 ຫາ 60 ມີເທົ່າໃດ, ຫຼຸດລົງມາຫັ້ນມີເທົ່າໃດຄົນ ເພື່ອຮັບໃຊ້ເຂົ້າໃນການຜະລິດສະບຽງອາຫານ. ຢູ່ບ້ານເຮົານີ້ຍັງບໍ່ທັນມີ, ມີແຕ່ເນື້ອທີ່ ແຕ່ບໍ່ຮູ້ຂໍ້ມູນແຮງງານເທົ່າທີ່ຄວນ, ຕີລາຄາເປັນເປີເຊັນເອົາຊື່ໆ. ເວົ້າເຖິງເລື່ອງແຮງງານຜະລິດສະບຽງອາຫານ ເປັນຕົ້ນແມ່ນເຂົ້າຢູ່ລາວ ກໍແມ່ນຊາວໄຮ່ນາ ຊຶ່ງຫຼາຍປີມານີ້ ສ່ວນຫຼວງຫຼາຍຍ້ອນຄວາມທຸກຍາກຂາດເຂີນ ຮວມທັງຜູ້ບໍ່ມີໄຮ່ບໍ່ມີນາ ພ ພາກັນລັກໄປເຮັດວຽກຢູ່ປະເທດໄທເປັນຈຳນວນຫຼາຍແສນຄົນ ທັງໄປແບບລະດູການ. ແມ່ນແຕ່ຍານາງ ອ່ອນຈັນ ທຳມະວົງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກໍຮັບຮູ້ຢູ່ໃນກອງປະຊຸມສະພາມື້ທຳອິດວ່າ ມີສະພາບແຮງງານຫຼັ່ງໄຫຼອອກໄປອອກແຮງງານຢູ່ປະເທດໃກ້ຄຽງ ໂດຍສະເພາະປະເທດໄທ ຊຶ່ງຍັງບໍ່ທັນສາມາດຈຳກັດ ແລະ ແກ້ໄຂໄດ້ເທົ່າທີ່ຄວນ. ແລະ ດຣ. ພອນເທບ ພົນເສນາ ຫົວໜ້າກຳມາທິການວັດທະນະທຳສັງຄົມຂອງສະພາແຫ່ງຊາດກໍກ່າວວ່າ 70% ຂອງແຮງງານທັງໝົດໃນຂະແໜງກະສິກຳ ຢູ່ກະແຈກກະຈາຍຕາມຊົນນະບົດ. ຜັກຈາກຕ່າງປະເທດ ໂດຍສະເພາະຈາກປະເທດຈີນ ແລະ ໄທ ຂາຍດີກວ່າຜັກທີ່ປູກຢູ່ໃນນະຄອນຫຼວງວຽງຈັນ ເພາະທັງງາມ ແລະ ລາຄາຖືກ. ມະນີຈັນ ມີລາຍງານ. ຢູ່ນະຄອນຫຼວງວຽງຈັນ ຜັກປະເພດຕ່າງໆຈາກຕ່າງປະເທດ ໂດຍສະເພາະຈາກຈີນ ແລະ ໄທ ບໍ່ວ່າຈະເປັນຜັກສະຫຼັດ, ຜັກກະຫຼ່ຳດອກ, ຜັກບຣັອກໂຄລີ, ຜັກເຊເລີຣີ ແມ່ນໄດ້ຂາຍດີກວ່າຜັກທີ່ຊາວລາວປູກເອງ ເພາະທັງງາມ, ທັງສົດຊື່ນ, ທັງລາຄາກໍບໍ່ຫຼຸດລື່ນກັນຫຼາຍ. ຕາມຄຳເວົ້າຂອງພໍ່ຄ້າຊາວນະຄອນຫຼວງວຽງຈັນທ່ານໜຶ່ງ ໃນວັນທີ 10 ທັນວາ 2014 ນີ້. ແຕ່ວ່າສະຫຼັດໄທນີ້ມັນຈະໄດ້ຂາຍດີກ່ອນກັບສະຫຼັດຈີນຈັ່ງຊີ້ນະ. ແຕ່ວ່າບ້ານເຮົາມັນບໍ່ງາມຈັ່ງຊີ້ເນາະ ແລ້ວເອົາຜັກຈີນມາຂາຍ ເພາະວ່າຜັກຈີນມັນງາມເດ້. ເຂົາເຈົ້າຂົນມາແຕ່ຈີນເລີຍເດ້ ແພັກໃສ່ກ່ອງໂຟມມາເລີຍ. ຊື້ນຳເຂົາເຈົ້ານີ້ກິໂລໜຶ່ງ 12,000 13,000 ມາຂາຍກິໂລລະ 20. ຂອງບ້ານເຮົາມັນກໍຖືກ ແລ້ວຄັນແພງສຸດກໍມີແຕ່ 12 13 ຂອງໄທກໍທໍ່ໆກັນ. ຫາກເວົ້າເລື່ອງຂາຍໄດ້ກຳໄລດີນັ້ນ ທ່ານບອກວ່າ ຜັກຈີນຈະໄດ້ດີກວ່າ. ຍົກຕົວຢ່າງ ຜັກສະຫຼັດຈີນ ຊື້ກິໂລລະ 13,000 ກີບ ເອົາມາຂາຍກິໂລລະ 18 ຫາ 20,000 ກີບ. ແລະວ່າ ຜັກຈີນນັ້ນຈະແມ່ນຄົນຈີນປູກຢູ່ຈີນ ຫຼືປູກຢູ່ແຂວງຊາຍແດນທາງພາກເໜືອຂອງລາວ ແລ້ວເອົາໃສ່ລົດເປັນຕູ້ຄອນເທນເນີ ຫຼືແບບເປັນຫ້ອງເຢັນຄັນໃຫຍ່ ໃຊ້ເວລາ 2 ມື້ກໍມາຮອດນະຄອນຫຼວງວຽງຈັນແລ້ວ. ເພາະທາງບ້ານເຮົາແລ່ນສະບາຍເດ້. ນອກຈາກລົດເຂົາເຈົ້າເພແລ້ວ ແມ່ນຜັກເຂົາເຈົ້າຈະບໍ່ເປັນເອົາໂລດ. ລົດເພປັບ ຫ້ອງເຢັນມັນຈະບໍ່ທຳງານເດ້. ລົດເພແລ້ວເຈົ້າບໍ່ມີລົດໄປແກ່ເອົາມາໄວ້ ແລ້ວແມ່ນຈະບໍ່ເປັນເອົາ. ມັນກໍບໍ່ເພດຸດອກ ແຕ່ວ່າສັ່ງເຄື່ອງໄທມາ ບາດນີ້ມັນຈະມີຫຼາຍຊ່ອງທາງເດ້. ແລະວ່າ ບາງເທື່ອ ຜັກ ຫຼືແມ່ນແຕ່ເປັດທີ່ວ່າມາຈາກໄທນັ້ນ ໃນຕົວຈິງແລ້ວແມ່ນຜັກຈາກຈີນ ເປັດຈາກຈີນຄືກັນ ແຕ່ເອົາມາຫໍ່ວ່າເປັນຂອງໄທ. ທ່ານກ່າວໃນຕອນທ້າຍວ່າ ເຄື່ອງກິນຈາກຈີນ ເປັນຜັກ ເປັນໝາກໄມ້ ຫຼາຍຄົນ ໂດຍສະເພາະຜູ້ມີເງິນ ບໍ່ຄ່ອຍມັກຊື້ ເພາະເຊື່ອວ່າເຈືອປົນສານເຄມີຫຼາຍໂພດ ເພື່ອຮັກສາຄວາມສົດໄດ້ດົນ ຊຶ່ງເປັນອັນຕະລາຍແກ່ສຸຂະພາບ. ຫາກຈະເລືອກຊື້ຜັກປອດສານພິດຂອງລາວ ເຖິງລາຄາຈະແພງກວ່າຫຼາຍກໍຕາມ, ແຕ່ສຳລັບຄົນທຳມະດາສາມັນ ແມ່ນມັກຊື້ຂອງຈີນ ເພາະລາຄາຖືກ. ມະນີຈັນ RFA ລາຍງານຈາກບາງກອກ. ເຈົ້າໜ້າທີ່ກະຊວງປ້ອງກັນຄວາມສະຫງົບຂອງລາວທ່ານໜຶ່ງເວົ້າວ່າ ປັດຈຸບັນ ການກວດກາ ແລະ ຄຸ້ມຄອງຄົນຕ່າງປະເທດທີ່ເຂົ້າມາຢູ່ ສປປ ລາວ ເປັນວຽກງານສຳຄັນຂອງທາງການລາວ ທີ່ຈະຕ້ອງໄດ້ເຂັ້ມງວດຂຶ້ນ ກ່ອນຈະຮອດການເປີດປະຊາຄົມເສດຖະກິດອາຊຽນໃນປີໜ້ານີ້ ເນື່ອງຈາກພວກຄົນບໍ່ດີຍັງສວຍໂອກາດເຂົ້າມາລີ້ຊ່ອນ ແລະ ເຄື່ອນໄຫວຢູ່ເລື້ອຍໆ. ມັນກໍປາສະຈາກບໍ່ໄດ້ ໄລຍະພວກເຮົາທີ່ມີການເປີດກວ້າງສູ່ໂລກພາຍນອກນີ້ເນາະ. ເລື່ອງຄົນຮ້າຍນີ້ມັນເຂົ້າໆອອກໆນີ້ມັນກໍສະບາຍຫັ້ນແຫຼະ. ມັນມີໜັງສືຖືກຕ້ອງແລ້ວມັນກໍໄປໄດ້ເຂົ້າໄດ້. ອັນນັ້ນລະແມ່ນສິ່ງສຳຄັນ ລະແມ່ນການກວດກາ ການຄຸ້ມຄອງຂອງເຈົ້າໜ້າທີ່ພວກເຮົາ ຕ້ອງໃຫ້ມັນເຂັ້ມງວດຂຶ້ນ. ທ່ານກ່າວຕໍ່ໄປວ່າ ພ້ອມດຽວກັນນັ້ນ ກໍຕ້ອງໄດ້ກວດກາປະຫວັດຄົນຕ່າງປະເທດທີ່ເຂົ້າມາ ໂດຍສະເພາະພວກທີ່ມາອອກແຮງງານນຳບໍລິສັດຕ່າງໆນັ້ນໃຫ້ລະອຽດ ແລະ ຕິດຕາມພວກເຂົາເຈົ້າຢູ່ຕະຫຼອດ. ຫາກເຈົ້າໜ້າທີ່ຕ່າງປະເທດຂໍຄວາມຮ່ວມມືໃຫ້ຊ່ວຍຕິດຕາມບຸກຄົນໃດບຸກຄົນໜຶ່ງ, ເຈົ້າໜ້າທີ່ລາວກໍຈະສາມາດຊອກຫາຕົວໄດ້ໄວຂຶ້ນ. ເມື່ອທ້າຍເດືອນຜ່ານມາ, ທາງການລາວໄດ້ສົ່ງນັກທຸລະກິດຈີນທີ່ສໍ້ໂກງເງິນ 2 ລ້ານໂດລາສະຫະລັດຄົນໜຶ່ງ ຊຶ່ງໂຕນເຂົ້າມາລີ້ຊ່ອນຢູ່ໃກ້ກັບສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນນັ້ນ ໃຫ້ທາງການຈີນ. ຂ່າວວ່າ ກ່ອນໜ້ານີ້ ຊາວຈີນທີ່ມາຢູ່ນະຄອນຫຼວງວຽງຈັນ ສ່ວນໜຶ່ງມັກສ້າງບັນຫາ ເປັນຕົ້ນລັກນຳຕູ້ຫຼິ້ນເກມແບບປ່ອນຫຼຽນເຂົ້າມາເປີດບໍລິການໃຫ້ເດັກນ້ອຍນັກຮຽນຫຼິ້ນ. ເຈົ້າໜ້າທີ່ທາງການລາວກວດຍຶດໄດ້ ແລະ ທຳລາຍຖິ້ມຫຼາຍໜ່ວຍ. ການແຂ່ງຂັນກິລາແຫ່ງຊາດຄັ້ງທີ 10 ໄດ້ເລີ່ມຂຶ້ນແລ້ວ. ການແຂ່ງຂັນກິລາແຫ່ງຊາດຄັ້ງທີ 10 ຢູ່ແຂວງອຸດົມໄຊ ພາກເໜືອຂອງປະເທດລາວ ໄດ້ເລີ່ມຕັ້ງແຕ່ວັນທີ 3 ທັນວາທີ່ຜ່ານມາ, ມາຮອດປັດຈຸບັນ ມີການແຂ່ງຂັນກິລາຫຼາຍປະເພດ ຕ່າງກໍຂຸ້ນຂ້ຽວກັນ ແລະ ກິລາຫຼາຍປະເພດກໍໄດ້ແຂ່ງຂັນສຳເລັດແລ້ວ, ເຊິ່ງວັນເສົາວັນທີ 13 ນີ້ ຈະມີພິທີເປີດຢ່າງເປັນທາງການ, ດັ່ງເຈົ້າໜ້າທີ່ກ່ຽວຂ້ອງທ່ານໜຶ່ງກ່າວວ່າ: ກິລາຫຼິ້ນແຕ່ວັນທີ 3 ມາ ມັນເລີ່ມໄດ້ 7 ມື້ແລ້ວເດ້, ແຂ່ງຫຼາຍປະເພດແລ້ວໃດ໋, ຫຼາຍປະເພດກໍຈົບໄປແລ້ວໃດ໋, ວັນທີ 13 ມັນເປີດທາງການ. ການສະຫຼຸບຫຼຽນນັບແຕ່ວັນທີ 3 ທັນວາຈົນມາເຖິງປັດຈຸບັນ, ທີມຄະນະນັກກິລາຈາກແຂວງອຸດົມໄຊຍັງຄົງເປັນອັນດັບໜຶ່ງ ໂດຍຍາດມາໄດ້ 5 ຫຼຽນຄຳ, ຮອງລົງມາແມ່ນຄະນະນັກກິລາຈາກນະຄອນຫຼວງວຽງຈັນ ແລະ ກະຊວງປ້ອງກັນຄວາມສະຫງົບ. ການແຂ່ງຂັນກິລາແຫ່ງຊາດຄັ້ງນີ້ ມີຄະນະນັກກິລາເຂົ້າແຂ່ງຂັນທັງໝົດ 25 ຄະນະ, ແບ່ງເປັນຄະນະນັກກິລາຈາກແຂວງຕ່າງໆ 19 ຄະນະ ແລະ ຫົກຄະນະຈາກກະຊວງຕ່າງໆ, ເຊິ່ງການແຂ່ງຂັນຈະດຳເນີນໄປຮອດວັນທີ 21 ທັນວາ. ນອກຈາກນີ້ ຍັງມີລາຍງານວ່າ ນັບແຕ່ເລີ່ມການແຂ່ງຂັນເປັນຕົ້ນມາ ກໍມີປະຊາຊົນເດີນທາງໄປທ່ຽວຊົມເບິ່ງກັນຢ່າງໜາແໜ້ນ, ເຊິ່ງມີລາຍງານຂ່າວວ່າ ຖ້ຽວບິນຈາກນະຄອນຫຼວງວຽງຈັນໄປອຸດົມໄຊເຕັມທຸກໆມື້. ສະມາຊິກພັກຝ່າຍຄ້ານກຳປູເຈຍ, ພະສົງທີ່ເຄື່ອນໄຫວ ແລະ ຂະບວນເຄື່ອນໄຫວເພື່ອສິດທິມະນຸດ ຮ່ວມກັນຮຽກຮ້ອງໃຫ້ສະຖານທູດປະເທດຕ່າງໆທີ່ກຸງພະນົມເປັນ ໃນວັນອັງຄານທີ 9 ທັນວາ ກົດດັນລັດຖະບານກຳປູເຈຍໃຫ້ປ່ອຍນັກເຄື່ອນໄຫວ 18 ຄົນເປັນອິດສະຫຼະ ກ່ອນຈະຮອດວັນສິດທິມະນຸດນີ້. ສະມາຊິກຄອບຄົວປະມານ 20 ຄົນຂອງນັກເຄື່ອນໄຫວທີ່ຖືກຈັບກັກຂັງຢູ່ໃນຄຸກເປຣຊາ ໄດ້ພາກັນໄປສະຖານທູດສະຫະລັດອາເມລິກາ, ຍີ່ປຸ່ນ, ເກົາຫຼີໃຕ້ ແລະ ຫຼາຍປະເທດສະຫະພາບຢູໂຣບ ເພື່ອຍື່ນຄຳຂໍຮ້ອງໃຫ້ກ່ຽວຂ້ອງກັບກໍລະນີດັ່ງກ່າວ ທີ່ອົງການປົກປ້ອງສິດທິມະນຸດຫຼາຍອົງການເວົ້າວ່າ ມັນເປັນສັນຍານເຖິງຄວາມພະຍາຍາມຮ່ວມກັນ ເພື່ອລົດຄວາມຂັດແຍ່ງ ແລະ ການຂົ່ມຂູ່ຂອງທາງການຕໍ່ການສະແດງອອກເຖິງຄວາມຄິດເຫັນກ່ຽວກັບການປົກປ້ອງສິດທິມະນຸດ. ໃນຈຳນວນຜູ້ທີ່ຖືກຈັບຂັງຢູ່ໃນຄຸກ ມີແມ່ຍິງແປດຄົນ ຂູ່ທາງການວ່າຈະປະທ້ວງໂດຍການອົດອາຫານ ໄປຈົນກວ່າພວກເຂົາເຈົ້າຈະຖືກປ່ອຍຕົວ. ພວກປະທ້ວງພາກັນຮ້ອງໂຫ່ໃນລະຫວ່າງການເດີນໄປສະຖານທູດຕ່າງໆ ໂດຍຮ້ອງຄຳຂວັນວ່າ ເດັກນ້ອຍໄດ້ກາຍເປັນເດັກກຳພ້າ ເພາະພວກນັກເຄື່ອນໄຫວບໍ່ໄດ້ຮັບຄວາມຍຸຕິທຳ. ສຳລັບກຳລັງປ້ອງກັນຄວາມສະຫງົບຂອງທາງການກຳປູເຈຍ ໄດ້ຕິດຕາມຂະບວນການປະທ້ວງ ແຕ່ບໍ່ໄດ້ກ່ຽວຂ້ອງ, ຂະນະທີ່ຜູ້ຕາງໜ້າສະຖານທູດຕ່າງໆ ອອກມາຮັບເອົາຄຳຮ້ອງຮຽນຂອງອົງການຕ່າງໆ ຢູ່ຕໍ່ໜ້າສະຖານທູດນັ້ນ. ອົງການສິດທິມະນຸດກຳປູເຈຍ ຣິກາໂທ ເວົ້າວ່າ ການຕັດສິນລົງໂທດນັກເຄື່ອນໄຫວ 18 ຄົນນັ້ນບໍ່ຖືກຕ້ອງ ແລະ ຮຽກຮ້ອງໃຫ້ປ່ອຍຕົວພວກເຂົາເຈົ້າໂດຍດ່ວນ. ພະສົງ ແລະ ກຳມະກອນໂຮງງານຢູ່ກຳປູເຈຍຈັດການຊຸມນຸມໃນວັນສິດທິມະນຸດ. ບັນດາພະສົງ ແລະ ກຳມະກອນໂຮງງານຕັດຫຍິບຊາວກຳປູເຈຍຫຼາຍພັນຄົນ ມີການຈັດການໂຮມຊຸມນຸມຢູ່ນະຄອນຫຼວງພະນົມເປນ ເພື່ອຮຽກຮ້ອງໃຫ້ມີການເຄົາລົບສິດທິມະນຸດ ແລະ ປ່ອຍຕົວນັກເຄື່ອນໄຫວທີ່ຖືກທາງການຈັບຂັງຄຸກໃນຂໍ້ຫາຂັດແຍ່ງທີ່ດິນ, ອີງຕາມການລາຍງານຂອງສຳນັກຂ່າວ AP. ຜູ້ປະທ້ວງໄດ້ກ່າວວ່າ ທ່ານ ຮຸນ ເຊນ ນາຍົກລັດຖະມົນຕີທີ່ກຳອຳນາດເກືອບ 30 ປີ ແມ່ນຢູ່ເບື້ອງຫຼັງການສະຫຼາຍການຊຸມນຸມປະທ້ວງ ແລະ ການລະເມີດສິດທິມະນຸດ. ການໂຮມຊຸມນຸມໄດ້ມີຂຶ້ນໃນວັນພຸດທີ່ຜ່ານມາ ໂດຍມີປະຊາຊົນເຂົ້າຮ່ວມປະມານ 3,000 ຄົນ ແລະ ເຂົາເຈົ້າໄດ້ຍື່ນຄຳຮ້ອງເຖິງລັດຖະບານ ເພື່ອໃຫ້ຍຸຕິການໃຊ້ຄວາມຮຸນແຮງຕໍ່ປະຊາຊົນ ແລະ ໃຫ້ເຄົາລົບສິດທິມະນຸດ. ການບຸກລຸກທີ່ດິນເປັນບັນຫາໃຫຍ່ຢູ່ປະເທດກຳປູເຈຍ ເຊິ່ງເປັນປະເທດທີ່ມີການບັງຄັບໃຊ້ກົດໝາຍອ່ອນແອ. ຜູ້ທີ່ເຂົ້າຮ່ວມຊຸມນຸມປະທ້ວງໄດ້ກ່າວວ່າ ພວກເຮົາກຳລັງຮຽກຮ້ອງໃຫ້ລັດຖະບານເຄົາລົບສິດທິມະນຸດ ແລະ ສິດທິການນຳໃຊ້ທີ່ດິນຂອງພວກເຮົາທີ່ຖືກລະເມີດ ແລະ ທີ່ດິນຂອງພວກເຮົາກໍຖືກບຸກລຸກ. ໃນເດືອນພຶສຈິກາທີ່ຜ່ານມາ, ສານກຳປູເຈຍໄດ້ສັ່ງຈຳຄຸກນັກເຄື່ອນໄຫວສິດທິທາງດ້ານທີ່ດິນໄປແລ້ວ 10 ຄົນທີ່ເປັນຜູ້ຍິງ, ໃນນັ້ນມີແມ່ຍິງອາຍຸ 75 ປີ ແລະ ພະສົງອົງໜຶ່ງ ຖືກຈຳຄຸກມາໄດ້ຫຼາຍກວ່າ 1 ປີແລ້ວ ໃນຂໍ້ຫາຂັດຂວາງການຈະລາຈອນໃນເວລາທີ່ມີການປະທ້ວງ. ກຳມະກອນຫຼາຍພັນຄົນພາກັນເດີນຂະບວນປະທ້ວງຢູ່ກຸງຢາກາຕາ ເມືອງຫຼວງຂອງອິນໂດເນເຊຍ ໃນວັນພຸດທີ 10 ທັນວານີ້ ເພື່ອຮຽກຮ້ອງໃຫ້ຂຶ້ນຄ່າແຮງງານ ພາຍຫຼັງທີ່ລາຄານ້ຳມັນເພີ່ມຂຶ້ນສູງເມື່ອບໍ່ດົນມານີ້ ເຮັດໃຫ້ເງິນເຟີ້. ຝຸງຊົນຖືທຸງຍ່າງໄປກາງເມືອງຢາກາຕາ ແລະ ໄປທຳນຽບປະທານາທິບໍດີ ແລະ ຈະມີການປະທ້ວງໄປທົ່ວປະເທດເປັນເວລາ 2 ວັນ ຂະນະທີ່ຂະບວນຍ່ອຍຈະປະທ້ວງຢູ່ຕາມຕົວເມືອງຕ່າງໆ. ພວກປະທ້ວງຢູ່ຢາກາຕາບໍ່ມີຄວາມພໍໃຈນຳການເພີ່ມຂຶ້ນຂອງຄ່າແຮງງານຂັ້ນຕ່ຳ ທີ່ວ່າຈະຂຶ້ນໃຫ້ໃນປີ 2015 ເປັນຕົ້ນແມ່ນພາຍຫຼັງທີ່ລັດຖະບານອິນໂດເນເຊຍຂຶ້ນລາຄານ້ຳມັນເຊື້ອເພີງ ຊຶ່ງເຮັດໃຫ້ເງິນເຟີ້ສູງຂຶ້ນ ຍ້ອນຄ່າຂົນສົ່ງສິນຄ້າເພີ່ມຂຶ້ນ. ທ່ານ ຊູບຽນໂຕ ເລຂາທິການສະຫະພັນ KSPSI ຊຶ່ງເປັນອົງການໜຶ່ງໃນຫຼາຍອົງການທີ່ຮ່ວມກັນຈັດການປະທ້ວງນັ້ນກ່າວວ່າ ພວກທ່ານຕ້ານຄ່າແຮງງານຂັ້ນຕ່ຳ ແລະ ພວກທ່ານຕ້ານການຂຶ້ນຄ່ານ້ຳມັນເຊື້ອເພີງ ແລະວ່າ ຖ້າລັດຖະບານບໍ່ສາມາດເຮັດໃຫ້ລາຄານ້ຳມັນຫຼຸດລົງແລ້ວ ພວກເຂົາເຈົ້າກໍຈະຕ້ອງໄດ້ຖົມຂຸມຄ່າອາຫານຫຼັກໃຫ້. ພ້ອມກັນນັ້ນ ພວກກຳມະກອນຍັງຮຽກຮ້ອງໃຫ້ມີເງິນບຳນານເພີ່ມຂຶ້ນ. ປະທານາທິບໍດີຄົນໃໝ່ຂອງອິນໂດເນເຊຍ ໂຈໂກ ວິໂດໂດ ຂຶ້ນລາຄານ້ຳມັນແອັດຊັງ ແລະ ນ້ຳມັນກາຊວນຫຼາຍກວ່າ 30 ສ່ວນຮ້ອຍເມື່ອເດືອນຜ່ານມາ ເພື່ອລົດເງິນອຸດໜູນຂອງລັດຖະບານຈຳນວນຫຼວງຫຼາຍລົງ. ຕຳຫຼວດຮົງກົງຂູ່ຈະສະຫຼາຍການປະທ້ວງ ໃນຂະນະທີ່ການປະທ້ວງຂອງນັກສຶກສາກໍຍັງດຳເນີນໄປ. ຜູ້ປະທ້ວງຊາວຮົງກົງປະມານ 10,000 ຄົນ ທີ່ເປັນນັກສຶກສາ ຍັງພາກັນຊຸມນຸມປະທ້ວງຢູ່ຖະໜົນສາຍຫຼັກຢູ່ຮົງກົງຢູ່ ໃນຕອນຄ່ຳຂອງວັນພຸດ ເຖິງແມ່ນວ່າເຈົ້າໜ້າທີ່ຈະເຕືອນວ່າໃຫ້ກຸ່ມປະທ້ວງອອກຈາກສະຖານທີ່ດັ່ງກ່າວ ກ່ອນທີ່ຈະມີການຮື້ຖອນເຕັນໃນມື້ຕໍ່ມາກໍຕາມ. ເຈົ້າໜ້າທີ່ຕຳຫຼວດຮົງກົງໄດ້ແຈ້ງເຕືອນຜູ້ປະທ້ວງໃຫ້ພາກັນເກັບເຕັນ ແລະ ອອກຈາກເຂດປະທ້ວງທີ່ຢູ່ໃກ້ກັບຕຶກອາຄານທີ່ທຳການຂອງລັດຖະບານ, ໂດຍເຈົ້າໜ້າທີ່ກ່າວວ່າຈະບໍ່ມີການປະນີປະນອມກັນອີກຕໍ່ໄປ. ເຈົ້າໜ້າທີ່ຕຳຫຼວດເຄື່ອນກຳລັງເຂົ້າໄປຢູ່ໃນເຂດປະທ້ວງ, ເຊິ່ງເປັນເຂດຈຸດໃຈກາງທຸລະກິດ, ຫຼັງຈາກທີ່ຜູ້ປະທ້ວງໄດ້ຍຶດຄອງມາເປັນເວລາຫຼາຍກວ່າ 2 ເດືອນ. ເຈົ້າໜ້າທີ່ຕຳຫຼວດທ່ານໜຶ່ງກ່າວວ່າ, ພວກເຮົາບໍ່ສາມາດຮັບປະກັນໄດ້ວ່າຈະບໍ່ມີການປະທະກັນ ແລະ ຮຽກຮ້ອງໃຫ້ຜູ້ທີ່ປະທ້ວງຢູ່ນັ້ນອອກຈາກຖະໜົນນັ້ນ. ເຖິງຢ່າງໃດກໍຕາມ, ຈຸດທີ່ນັກສຶກສາໄດ້ຍຶດຄອງປະທ້ວງຢູ່ນັ້ນ ໄດ້ກາຍເປັນສັນຍະລັກການຮຽກຮ້ອງປະຊາທິປະໄຕ ທີ່ລັດຖະບານຮົງກົງ ພາຍໃຕ້ອິດທິພົນຂອງພັກຄອມມູນິດຈີນ ໄດ້ທຳລາຍລົງໄປ ຫຼັງຈາກທີ່ຮົງກົງຖືກມອບສົ່ງໃຫ້ຈີນແຜ່ນດິນໃຫຍ່. ນັກສຶກສາຄົນໜຶ່ງຜູ້ທີ່ມາຮ່ວມປະທ້ວງໄດ້ກ່າວວ່າ, ເປົ້າໝາຍຂອງພວກເຮົາແມ່ນເພື່ອໃຫ້ໂລກຮັບຮູ້ສິ່ງທີ່ພວກເຮົາໄດ້ຮຽກຮ້ອງ ແລະ ສິ່ງສຳຄັນທີ່ສຸດກໍຄື ຄົນຮົງກົງຈະຕ້ອງສາມັກຄີກັນ. ອະດີດຮອງຫົວໜ້າອົງການວາງແຜນເສດຖະກິດທີ່ຄວບຄຸມເສດຖະກິດຂອງລັດຈີນ ຖືກຕັດສິນໃນວັນພຸດທີ 10 ທັນວາ ລົງໂທດຈຳຄຸກຕະຫຼອດຊີວິດ ຖານຮັບສິນບົນ ເພີ່ມຄ່າຜ່ານທາງໃນລະຫວ່າງການປາບປາມການສໍ້ລາດບັງຫຼວງ. ທ່ານ ລິວ ຕີມັນ ຖືກກ່າວຫາວ່າ ຮັບສິນບົນຈຳນວນ 36 ລ້ານຢວນ ຫຼື 5 ລ້ານ 9 ແສນໂດລາສະຫະລັດ ຈາກຫຼາຍບໍລິສັດ ຮວມທັງໂຮງງານເປໂຕຣເຄມີ ແລະ ໂຮງງານລົດ ແຕ່ປີ 2002 ເຖິງປີ 2012. ແຕ່ລາຍງານລະອຽດອື່ນໆ ແມ່ນບໍ່ມີການປະກາດ. ຕຳແໜ່ງຂອງທ່ານ ລິວ ແມ່ນເປັນຮອງປະທານຄະນະກຳມະການພັດທະນາແຫ່ງຊາດ ແລະ ການປະຕິຮູບ ທີ່ເຂົ້າເຖິງຂໍ້ມູນທີ່ມີຄຸນຄ່າ ແລະ ມີອິດທິພົນຕໍ່ນະໂຍບາຍ. ແລະ ເມື່ອວັນເສົາຜ່ານມາ ພັກຄອມມູນິດຈີນໄດ້ປະກາດວ່າ ທ່ານ ຊູ ຢົງກັງ ອະດີດກຳມະການຄະນະປະຈຳ ຊຶ່ງເປັນອົງການໃນວົງການຂອງພັກທີ່ກຳອຳນາດຢູ່ຈີນ ໄດ້ຖືກໄລ່ອອກຈາກພັກ ແລະ ຖືກຈັບໃນຫຼາຍຂໍ້ຫາ ຮວມທັງຮັບສິນບົນ ແລະ ໃຫ້ຄວາມລັບຂອງລັດຮົ່ວໄຫຼ. ນອກຈາກນັ້ນ ໃນວັນພຸດນີ້ ຜູ້ບໍລິຫານທຸລະກິດຂອງແຂວງກວາງດົງ ທາງພາກໃຕ້ຂອງຈີນ ກໍຖືກຕັດສິນລົງໂທດປະຫານຊີວິດ ຍ້ອນລັກຊັບສິນຂອງບໍລິສັດລັດ ໃນລະຫວ່າງປັບປຸງໂຄງສ້າງຂອງບໍລິສັດ ຈຳນວນ 340 ລ້ານຢວນ ຫຼື 55 ລ້ານ 7 ແສນໂດລາສະຫະລັດ, ຕາມຄຳເວົ້າຂອງໜັງສືພິມປະຊາຊົນປະຈຳວັນຂອງພັກທາງເວັບໄຊ. ກໍລະນີຂອງທ່ານ ລິວ ຕີນັນ ເປັນກໍລະນີຜິດປົກກະຕິ ເພາະວ່າຂໍ້ກ່າວຫາທຳອິດແມ່ນທ່ານ ໂລະ ຊັງເປັງ ນັກຂ່າວເປັນຜູ້ລິເລີ່ມ ແລະ ຕໍ່ມາກໍແມ່ນຮອງບັນນາທິການນິຕະຍະສານທຸລະກິດ ທີ່ລົງຂ່າວນ້ອຍຂອງທ່ານເມື່ອເດືອນທັນວາ 2012.